ເມືອງຕຸ້ມລານເປັນເມືອງໜຶ່ງທີ່ມີມູນເຊື້ອວັດທະນະທຳອັນເປັນເອກະລັກ ດັ່ງຄຳຂວັນທີ່ວ່າ ເອກະລັກຕຸ້ມລານ ເມືອງໄກ່ລາດ ແຊບຂະໜາດລົດລາບໜຽວ ທ່ຽວໄປຊົມດົງຕະຫຼຸງ ເຂດບ້ານກະແມບ ນຸ່ງຖືແຈບຜືນຜ້າຕາ ລົງຫາປາເຊຕະນວນ ໄປມ່ວນກັບບຸນລະເບີບ ຟັງລຳລຳລຶກກະເລີຍຣາເດມອນ. ປະຊາຊົນເມືອງຕຸ້ມລານມີມູນເຊື້ອອັນດຸໝັ່ນຂະຫຍັນພຽນມາແຕ່ບູຮານນະການ, ຍຶດຖືການເຮັດນາເປັນອາຊີບຕົ້ນຕໍ, ການຕ່ຳຫູກທໍໄໝເປັນອາຊີບສຳຮອງ ເພື່ອແກ້ໄຂຊີວິດການເປັນຢູ່ ແລະ ພັດທະນາຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ພາຍໃຕ້ການນຳພາຂອງພັກ, ໂດຍສະເພາະແມ່ນອົງຄະນະພັກເມືອງຕຸ້ມລານ ໄດ້ມີແນວທາງແຜນພັດທະນາເສດຖະກິດສັງຄົມ, ແກ້ໄຂຄວາມທຸກຍາກ, ຊຸກຍູ້ການຜະລິດເປັນສິນຄ້າຕາມແນວທາງປ່ຽນແປງໃໝ່ຂອງພັກຢ່າງມີຫຼັກການ, ໂດຍປະຕິບັດຕາມແນວທາງອັນຖືກຕ້ອງຂອງພັກລັດ. ດັ່ງຄອບຄົວຂອງທ່ານ ເພັດສະໄໝ ຫຼວງເພຍໄພ ອາຍຸ 29 ປີ, ປະຊາຊົນບ້ານນາດູ ເມືອງຕຸ້ມລານ ແຂວງສາລະວັນ ກໍເປັນຄອບຄົວໜຶ່ງທີ່ມີຄວາມດຸໝັ່ນຂະຫຍັນພຽນ, ມີຄວາມຫ້າວຫັນບຸກບືນ ແກ້ໄຂພັດທະນາຄອບຄົວໃຫ້ນັບມື້ນັບດີຂຶ້ນ, ໂດຍຍຶດຖືເອົາການປູກເຂົ້າ, ລ້ຽງສັດເປັນອາຊີບຕົ້ນຕໍ ເພື່ອສ້າງລາຍຮັບໃຫ້ແກ່ຄອບຄົວ, ເຊິ່ງໃນແຕ່ລະປີ ຄອບຄົວຂອງທ່ານ ເພັດສະໄໝ ຫຼວງເພຍໄພ ໄດ້ສ້າງລາຍຮັບເຂົ້າສູ່ຄອບຄົວປີໜຶ່ງໄດ້ 81 ລ້ານກີບຕໍ່ປີ. ຄອບຄົວຂອງທ່ານກໍມີສະມາຊິກທັງໝົດຫົກຄົນ, ມີແຮງງານສົມບູນຫົກຄົນ. ແຕ່ກ່ອນ ສະພາບຄອບຄົວຂອງທ່ານ ເພັດສະໄໝ ຫຼວງເພຍໄພ ກໍມີອາຊີບຕົ້ນຕໍແມ່ນຍຶດຖືການເຮັດນາປູກເຂົ້າພຽງຢ່າງດຽວເປັນຫຼັກ. ສະພາບຄອບຄົວໃນເມື່ອກ່ອນແມ່ນທຸກຍາກຂາດເຂີນ ຍ້ອນການຜະລິດອີງໃສ່ທຳມະຊາດເປັນຕົ້ນຕໍ ແລະ ເຮັດນາຢ່າງດຽວ. ເຮັດຫຼາຍ ຜົນຜະລິດສຳຜັດໄດ້ໜ້ອຍ, ບາງປີເຂົ້າກໍບໍ່ກຸ້ມກິນ, ກຸ້ມພຽງແຕ່ 3 ຫາ 5 ເດືອນ. ການແລກປ່ຽນສິນຄ້າພົບຄວາມຫຍຸ້ງຍາກ, ແຕ່ຍ້ອນໄດ້ຮັບການເຊື່ອມຊຶມ ກຳແໜ້ນແນວທາງປ່ຽນແປງໃໝ່ຂອງພັກລັດ, ໂດຍສະເພາະແມ່ນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຕຸ້ມລານ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງສາລະວັນ, ບວກກັບຄວາມດຸໝັ່ນ ຊອກຮູ້ຮ່ຳຮຽນ ແລະ ເຫັນຄວາມສຳຄັນຄືແນວນັ້ນ. ເລີ່ມແຕ່ປີ 2020 ພາຍຫຼັງທີ່ໄດ້ຮຽນຈົບການກະເສດສາຍສັດຕະວະແພດ, ທ່ານ ເພັດສະໄໝ ຫຼວງເພຍໄພ ໄດ້ຕັດສິນໃຈຫັນປ່ຽນແນວຄວາມຄິດ ແລະ ໄດ້ປຶກສາຄອບຄົວຈົກໜອງປາສີ່ໜອງ ໃນເນື້ອທີ່ 1.2 ເຮັກຕາ, ໃນນັ້ນໄດ້ພາຄອບຄົວເຮັດເປັນນາໄຮ່ໃຫຍ່ ໂດຍບໍ່ໄດ້ຈ້າງລົດບຸກເບີກ, ອາໄສຄວາມອົດທົນພາກພຽນພະຍາຍາມ ຈຶ່ງເຮັດໃຫ້ທ່ານມີເນື້ອທີ່ນາ 0.8 ເຮັກຕາ. ທັງນີ້ກໍເພື່ອຫັນມາປູກເຂົ້ານາແຊງ, ການຜະລິດລູກປາເພື່ອຂາຍ ແລະ ຈຳໜ່າຍ, ລ້ຽງໝູ, ລ້ຽງໄກ່, ພ້ອມທັງເພີ່ມຄວາມເອົາໃຈໃສ່ໃນການປິ່ນປົວສັດ. ພ້ອມນັ້ນກໍໄດ້ແບ່ງເນື້ອທີ່ຈຳນວນ 1.1 ເຮັກຕາ ໄດ້ປູກພືດແບບປະສົມປະສານ ເປັນຕົ້ນແມ່ນ ປູກສາລີ, ໝາກໂມ, ຢາ, ໝາກແຕງ ແລະ ໝາກຖົ່ວ, ມີເນື້ອທີ່ທຳການຜະລິດລວມທັງໝົດ 3.1 ເຮັກຕາ, ເຊິ່ງທ່ານກໍໄດ້ໃຫ້ສຳພາດວ່າ. ສະບາຍດີຕອນເຊົ້າເນາະ, ນ້ອງຊື່ທ້າວ ເພັດສະໄໝ ຫຼວງເພຍໄພ ອາຍຸ 29 ປີ, ປະຊາຊົນບ້ານນາດູໃຫຍ່ ເມືອງຕຸ້ມລານ ແຂວງສາລະວັນ. ເຈົ້າ ຈຳນວນໜອງປາທັງໝົດນີ້ປະມານ 10 ປາຍໜອງ, ມີໜອງອະນຸບານລູກປາ ແລະກະໜອງເຮົາລ້ຽງປາສີ. ຕະຫຼາດຂອງອັນນັ້ນ ການຂາຍລູກປານີ້ແມ່ນຂາຍຕາມເຂົາສັ່ງ ຫຼືວ່າແຖວບ້ານຢູ່ຕ່າງເມືອງ ຕ່າງແຂວງກໍໄດ້. ສຳລັບການຂາຍປາຊີ້ນນີ້ ເຮົາຈະຂາຍຢູ່ແຖວບ້ານນີ້ແຫຼະເນາະ, ແຖວບ້ານອ້ອມຂ້າງ ຫຼືວ່າເຂົາສັ່ງມາ ຄົນໃນເມືອງກໍໄດ້. ສ່ວນຫຼາຍເຂົາມັກປາແບບປາປາ ປາໃນເຂົາເກັບຂາຍ. ຈາກຄວາມດຸໝັ່ນຂະຫຍັນພຽນ ບວກກັບການຊອກຮູ້ຮ່ຳຮຽນ ແລະ ຄວາມເອົາໃຈໃສ່ໃນການບົວລະບັດຮັກສາ, ຈຶ່ງເຮັດໃຫ້ຄອບຄົວຂອງທ່ານ ເພັດສະໄໝ ຫຼວງເພຍໄພ ສາມາດສ້າງລາຍຮັບຈາກການປູກ, ການລ້ຽງ ແລະ ພືດຕ່າງໆ ໄດ້ທັງໝົດ 81 ລ້ານກີບຕໍ່ປີ. ເຮັດນາແຊງໄດ້ 3 ໂຕນ, ລາຍຮັບຈາກການຂາຍເຂົ້າປະມານ 5 ລ້ານກີບຕໍ່ປີ. ລ້ຽງໝູ 13 ໂຕ, ລາຍຮັບຈາກການຂາຍໝູໄດ້ປະມານ 4 ລ້ານກີບຕໍ່ປີ. ລ້ຽງງົວ 11 ໂຕ, ລາຍຮັບຈາກການຂາຍງົວໄດ້ປະມານ 6 ລ້ານກີບຕໍ່ປີ. ລ້ຽງຄວາຍ 11 ໂຕ, ລາຍຮັບຈາກການຂາຍຄວາຍໄດ້ 13 ລ້ານກີບຕໍ່ປີ. ລ້ຽງແບ້ 15 ໂຕ, ລາຍຮັບຈາກການຂາຍແບ້ໄດ້ປະມານ 5 ລ້ານກີບຕໍ່ປີ. ລ້ຽງໄກ່ 30 ໂຕ, ລາຍຮັບຈາກການຂາຍໄກ່ໄດ້ 1 ລ້ານກີບຕໍ່ປີ. ລາຍຮັບຈາກການຂາຍລູກປາໄດ້ປະມານ 10 ລ້ານກີບຕໍ່ປີ. ລາຍຮັບຈາກການຂາຍປາໄດ້ປະມານ 15 ລ້ານກີບຕໍ່ປີ. ລາຍຮັບຈາກການປິ່ນປົວສັດໄດ້ປະມານ 22 ລ້ານກີບຕໍ່ປີ. ຈາກລາຍຮັບດັ່ງກ່າວໄດ້ເຮັດໃຫ້ຄອບຄົວຂອງທ່ານ ເພັດສະໄໝ ຫຼວງເພຍໄພ ມີຄວາມໝັ້ນຄົງທາງດ້ານເສດຖະກິດ, ເປັນຄອບຄົວທີ່ສາມາດຫຼຸດພົ້ນອອກຈາກຄວາມທຸກຍາກ, ກາຍເປັນຕົວແບບທີ່ດີໃຫ້ແກ່ສັງຄົມ. ຈາກຜົນສຳເລັດດັ່ງກ່າວ, ເພິ່ນສາມາດສ້າງເຮືອນໄດ້ສອງຫຼັງ, ຊື້ລົດຈັກໄດ້ໄວ້ໃຊ້ໃນຄອບຄົວສາມຄັນ, ຊື້ລົດໄຖໄດ້ໜຶ່ງຄັນ. ຈາກຜົນສຳເລັດດັ່ງກ່າວນັ້ນ, ທ່ານ ເພັດສະໄໝ ຫຼວງເພຍໄພ ກໍໄດ້ກ່າວວ່າ ຍິນດີຖ່າຍທອດບົດຮຽນ ແລະ ປະສົບການໃຫ້ແກ່ຜູ້ມີຄວາມສົນໃຈ ຢາກນຳເອົາບົດຮຽນດັ່ງກ່າວນຳໄປໃຊ້ໃນຄອບຄົວ ເພື່ອໃຫ້ຊີວິດການເປັນຢູ່ດີຂຶ້ນເປັນກ້າວໆ. ຜົນສຳເລັດດັ່ງກ່າວນັ້ນກໍຍ້ອນມີແນວທາງອັນຖືກຕ້ອງຂອງພັກລັດຖະບານ, ການນຳພາ, ຊີ້ນຳຂອງອົງການປົກຄອງ, ຂະແໜງການທີ່ກ່ຽວຂ້ອງແຕ່ລະຂັ້ນ, ຊຸກຍູ້, ຕິດຕາມ, ແນະນຳເຕັກນິກຕ່າງໆ ແລະ ອີກຢ່າງໜຶ່ງກໍຍ້ອນຄວາມຕັດສິນໃຈ, ຄວາມບຸກບືນ, ຄວາມອົດທົນ, ດຸໝັ່ນ, ຂະຫຍັນພຽນ ແລະ ອົດອອມ, ໃຊ້ຈ່າຍຢ່າງມີເຫດຜົນ, ຈຶ່ງເຮັດໃຫ້ຄອບຄົວຂອງທ່ານ ເພັດສະໄໝ ຫຼວງເພຍໄພ ດີຂຶ້ນເປັນລຳດັບ ແລະ ຫຼຸດພົ້ນອອກຈາກຄວາມທຸກຍາກໄດ້, ຈົນກາຍເປັນຕົວແບບຂອງເມືອງ, ດັ່ງຄຳສຸພາສິດທີ່ວ່າ ປູກຫຼາຍ, ລ້ຽງຫຼາຍ, ກາຍເປັນສິນຄ້າ.